ເປົ່າຈະມູກກັນໜ້ອຍ. ເອີ ຜູ້ສາວນີ້ ຢອກຜູ້ສາວກັນ ຢອກຜູ້ສາວ ດຶງຜູ້ສາວລົງກ່ອນ ດຶງຜູ້ສາວລົງກ່ອນ. ລະຫວ່າງທາງເນາະ ເຫັນຊາວບ້ານໄປໄຮ່ໄປສວນມາ ຂັບລົດຊິ່ງມາເນາະ. ອັນນີ້ກໍແມ່ນລົດຊິ່ງໄປໄຮ່ໄປສວນ ອັນນີ້ແມ່ນຜູ້ສາວເນາະ ເພິ່ນມາອາຍ. ໂອ້ ລົດຊິ່ງມີປະໂຫຍດຫຼາຍເນາະ ຂີ່ໄປໄຮ່ໄປສວນເນາະ. ບັນຍາກາດຍາມແລງເນາະ ຊາວບ້ານກໍລຸກມາແຕ່ໄຮ່ແຕ່ສວນ ຕຽມຈະກັບບ້ານເນາະ. ອັນນີ້ເປັນບັນຍາກາດຢູ່ໄຮ່ເດີພໍ່ແມ່ພີ່ນ້ອງ ໄຮ່ເຂົ້າເນາະ. ໄປຖ່າຍວິຖີຊີວິດຊົນເຜົ່າກຶມມຸ ກໍຈະຍິ້ມແຍ້ມແຈ່ມໃສແບບນີ້ເນາະ ທັກທາຍກັນໄດ້ ບ່າວຫຼັງຮູ້ພາສາຊົນເຜົ່າກຶມມຸເນາະ. ອັນນັ້ນກໍແມ່ນສວນສາລີ ໄຮ່ເຂົ້າ ແລ້ວກໍມີທົ່ງນາ ຢູ່ພຸ້ນກໍມີຈອມພູຈອມຜາເນາະ. ໄປນີ້ກໍມີບ້ານຄົນຕື່ມ ຊາວບ້ານວ່າໄປນີ້ໄປຮອດເມືອງຜາອຸດົມພຸ້ນນະ. ອັນນີ້ກໍແມ່ນລົດຈັກຂອງບ່າວຫຼັງນະ ເດີນທາງ ບຸກນ້ຳລຸຍຫ້ວຍລຸຍຕົມ ຂຶ້ນດົງຂຶ້ນດອຍ ໄປໃສກໍໄປເນາະ ລົດຈັກຄັນນີ້ນະ. ຄ່ອຍຂີ່ນຳກົ້ນໄປເນາະ ເກັບພາບບັນຍາກາດ. ໂອ້ ຜູ້ສາວນອນແລ້ວ ສະບາຍກັນນະ ນອນໄປເລີຍ. ໂອ້ ເພິ່ນຫຼີກທາງໃຫ້ໄປ ໄປກ່ອນ. ຄຸ້ມຄ່າກັບການເດີນທາງ ພໍ່ແມ່ພີ່ນ້ອງ. ບ່າວຫຼັງຂຶ້ນຕີນມາໄຮ່ເຂົ້າເຫັນບ້ານເນາະ. ໂອ້ ສະອອນ ເປັນຕາສະອອນຂະໜາດ ງາມແທ້ງາມວ່າ ໝູ່ບ້ານຈອມດອຍ ກວ້າງຫຼາຍບ້ານນີ້ນະ. ເປັນບ້ານທີ່ລຶກລັບກໍວ່າແມ່ນເນາະ ຢູ່ຕາມຫຸບເຂົາ ລາຍລ້ອມດ້ວຍພູເຂົາເນາະ. ພູເຂົາຈະອ້ອມບ້ານນີ້ ປົກຄຸມບ້ານນີ້ເນາະ. ໂອ້ ດ້ານຢູ່ພຸ້ນມີທົ່ງນາ ສຸດຍອດເນາະ ບ້ານນີ້ງາມຫຼາຍ. ຕອນນີ້ຢືນຢູ່ໄຮ່ເຂົ້າເນາະ. ໂຮງຮຽນກໍຢູ່ບ່ອນນີ້ ມີໂຮງຮຽນເນາະບ້ານນີ້ນະ. ເບິ່ງບັນຍາກາດລອບໆເນາະ ບໍ່ໄດ້ຢູ່ໃກ້ກັບຕົວເມືອງໃດນີ້ ໄກຈາກຕົວເມືອງໃດ. ອໍ ໂທ້ໆ ງາມ ເຂົ້າຢູ່ນີ້ ບັນຍາກາດຕອນ 5 ໂມງແລງເນາະຕອນນີ້. ໂອ້ ນີ້ຊາວບ້ານເພິ່ນເສຍຫຍ້າໄຮ່ເນາະ. ຕອນນີ້ກໍເປັນເວລາ 5 ໂມງແລງ ແຕ່ວ່າມື້ນີ້ຟ້າເປັນໃຈໃຫ້ບ່າວຫຼັງມາຖ່າຍຄລິບມື້ນີ້ ຟ້າແດດເນາະ ຝົນບໍ່ຕົກ. ແຕ່ວ່າຝົນຕົກນີ້ຖືວ່າກັບບ້ານບໍ່ໄດ້ເນາະ. ຕອນນີ້ຂຶ້ນມາດອຍເຫັນຊາວບ້ານເພິ່ນເສຍຫຍ້າໄຮ່. ປ້າ ໄຮ່ເຂົ້ານີ້ຂຽວງາມຂະໜາດເນາະ. ເບິ່ງຕາມພູຜາປ່າດົງ ເຂົ້າກໍງາມ ກຳລັງໃຫຍ່ເນາະເຂົ້າເນາະ. ຂຶ້ນມາຈອມພູບ່ອນນີ້ສູງເດ້ເນາະ ລົມພັດຕະຫຼອດ ເຢັນສະບາຍເດີພໍ່ແມ່ພີ່ນ້ອງເນາະ. ພາມາເກັບພາບບັນຍາກາດກາງໄຮ່ເຂົ້າ ກາງປ່າກາງດົງກາງດອຍ ເຢັນສະບາຍເນາະ. ອັນນີ້ຈະແມ່ນເຢັນສະບາຍຊາວໄຮ່ ບໍ່ແມ່ນເຢັນສະບາຍຊາວນາ. ຕອນນີ້ເພິ່ນກໍກຳລັງເກັບເຄື່ອງເກັບຂອງເນາະ ຈະກັບບ້ານກັບຫໍກັບເຮືອນ. ເບິ່ງບັນຍາກາດ ວ້າ ຄັກຂະໜາດ. ອັນນີ້ແມ່ນໄຮ່ຈະໝົດເດ້. ມີແຕ່ໜ້ອຍດຽວ. ເອີ ແມ່ນແຖວຈອມພູນີ້ເນາະ. ປ້າ ວັນນີ້ໄຮ່ເອື້ອຍເພິ່ນນີ້ງາມຂະໜາດ ບັນຍາກາດຢູ່ນີ້ນະ. ລະມາເຮັດວຽກນີ້ກະບໍ່ໃຫ້ຄິດວ່າມາເຮັດວຽກ ບໍ່ໃຫ້ຄິດວ່າມາຖາງຫຍ້າເນາະ ຄິດວ່າມາທ່ອງທ່ຽວຊົມວິວທຳມະຊາດພຸ້ນ. ດ້ານຫຼັງພຸ້ນກະເປັນບ້ານເນາະ ຖາງຫຍ້າໄຮ່ໄປພ້ອມ ແລ້ວກະຊົມວິວບັນຍາກາດຢູ່ບ້ານເນາະ. ງາມແທ້ງາມວ່າ ບ້ານນີ້ນະ. ຢູ່ທາງພາກເໜືອປະເທດລາວນີ້ ຕ້ອງບອກເລີຍວ່າມີທຳມະຊາດທີ່ວ່າສວຍງາມຫຼາຍເນາະ. ໃຜທີ່ຢາກທ່ອງທ່ຽວ ຢາກເບິ່ງວິຖີຊີວິດທຳມະຊາດ ໄຮ່ເຂົ້າຈອມດອຍ ມາທາງແຂວງອຸດົມໄຊເດີເນາະ. ມີໄຮ່ເຂົ້າຫຼາຍເນາະ ວິວທຳມະຊາດກໍງາມ. ເສຍດາຍທີ່ວ່າບ່າວຫຼັງບໍ່ມີໂດຣນ ຖ້າວ່າມີໂດຣນບິນເກັບພາບມຸມສູງນີ້ງາມເນາະ. ແຕ່ວ່າຊ່ວງນີ້ກໍບໍ່ມີເງິນຊື້ເທື່ອ. ຖ່າຍຄລິບຢູ່ນີ້ກໍໃຊ້ມືຖືທຳມະດາເນາະໃນການຖ່າຍ. ບໍ່ມີກ້ອງ ບໍ່ມີອຸປະກອນເຄື່ອງມືຄົບເນາະ ໃຊ້ແຕ່ມືຖື ຂີ່ລົດຈັກເກົ່າໆຄັນດຽວເນາະ ເດີນທາງ ເກັບພາບບັນຍາກາດໃຫ້ FC ທຸກຄົນໄດ້ເບິ່ງໄດ້ຊົມໄປນຳກັນເນາະ. ຈ ະເຮັດເທົ່າທີ່ເຮັດໄດ້ເນາະ. ເອົາ ບັດນີ້ມາເບິ່ງເອື້ອຍເພິ່ນເສຍຫຍ້າຕໍ່ ເວົ້າເປັນພາສາໄທເອີ້ນຖອນຫຍ້າ. ພາສາໄທເອີ້ນຖອນຫຍ້າເຂົ້າ ພາສາລາວເອີ້ນເສຍຫຍ້າເນາະ ພາສາທ້ອງຖິ່ນເຮົາ. ພາສາອັນກະມຸວ່າຈັ່ງໃດ? ພາສາລາວເທິງວ່ານີ້ ແຮນເຣ ແຮນເຣ. ຂ້ອຍເວົ້າຖືກອະ? ແຮນເຣ ແຮນເຣ ແປວ່າເສຍຫຍ້າໄຮ່ເນາະ. ເສຍຫຍ້າໄຮ່ ເພິ່ນມາທຸກມື້ເນາະ ແມ່ນເນາະ. ບາງມື້ຄະລຳກໍບໍ່ມາເນາະ. ເຮົາຊິໄປເບິ່ງໄກໆ ເບິ່ງວິທີຖາງຫຍ້າເປັນຈັ່ງໃດ ລອງຖາງໃຫ້ເບິ່ງ. ໂອ້ຍ ເພິ່ນເອົາແວກເນາະ ອັນນີ້ມັນແວກເດີນີ້ ແມ່ນ ພາສາທ້ອງຖິ່ນເພິ່ນນະ. ນີ້ເພິ່ນເອົາເກາະ ແຕ່ງເປັນຂໍ້ເກາະ ແບບນີ້ກໍເກາະເນາະ. ຖ້າວ່າໃຜບໍ່ເຄີຍເຮັດນີ້ຈະຊ້າເນາະ ແລ້ວກໍເສຍເວລາ ແລ້ວກໍອາດຈະໄປເກາະຕົ້ນເຂົ້າໄດ້. ເບິ່ງເນາະ ໂອ້ ດຸໝັ່ນເດ້ເນາະ. ການທີ່ຈະເຮັດໄຮ່ເຂົ້ານີ້ ຊາວບ້ານຕ້ອງດຸໝັ່ນ ແລ້ວກໍແຂງແຮງພ້ອມເນາະ. ດຸໝັ່ນຢ່າງດຽວບໍ່ໄດ້ ສຸຂະພາບນີ້ຕ້ອງແຂງແຮງພ້ອມ. ຄັນບໍ່ແຂງແຮງນີ້ເຮັດບໍ່ໄດ້ເນາະ. ເຮົາຕ້ອງຕັດໄມ້ບຸກເບີກ ຍາມກັບກໍຕັດຟືນແບກກັບເຮືອນນະ. ບາງຄົນກໍຕັກນ້ຳຫາບນ້ຳ ບາງຄົນກໍແບກຟືນ ບາງຄົນກໍຊອກຂອງກິນ ເກັບຜັກຫັກໜໍ່ໄປເຮືອນເນາະ ເປ້ໄປ. ບໍ່ມີຕະຫຼາດເນາະຢູ່ນີ້ນະ. ເຖິງວ່າຈະບໍ່ມີຕະຫຼາດ ແຕ່ກໍມີຂອງກິນບໍ່ອຶດເນາະ ຂອງກິນນະ. ດຽວໃຫ້ເບິ່ງບັນຍາກາດລອບໆພຸ້ນ ຂອງກິນ. ມີຫອຍເກາະບໍ່ຢູ່ນີ້ນະ? ຫອຍເກາະຢູ່ນີ້ມັນບໍ່ມີ. ຄືວ່າເຫັນຊາວບ້ານເກັບຫອຍເກາະໄດ້ໜ້ອຍໜຶ່ງ. ມັນບໍ່ມີ ປີກາຍເນາະ ມີຫຼາຍ ປີກາຍມີຫຼາຍເນາະ. ອັນມາເກັບມາຂາຍ ໄຮ່ເຂົ້ານີ້ ແຕ່ລະສູງເຂົາກໍເກັບມາຂາຍ. ອັນນີ້ແມ່ເຖົ້າຢອມເມີຣອດ ໄປໃສມາ? ກັນເຕຣຄືກັນເນາະ. ປ້າ ແມ່ເຖົ້າເປຫຍັງນີ້? ມັນແຄມ ຕົ້ນແຄມ ເອົາໄປໃຫ້ໂຕງົວກິນ. ແມ່ເຖົ້າລ້ຽງງົວຫຼາຍບໍ່? ບໍ່ມີຫຼາຍນະ ມີແຕ່ໜ້ອຍໜຶ່ງ ແມ່ເຖົ້າວ່ານະ. ບັນຍາກາດໄຮ່ເຂົ້ານີ້ ໃຜທີ່ມັກທຳມະຊາດນີ້ ຕິດຕາມຊ່ອງຊີວິດແບບລາວດັ້ງເດີມໄວ້ບໍ່ຜິດຫວັງເນາະ. ເກັບພາບບັນຍາກາດໃຫ້ເບິ່ງທຸກມື້ທຸກມື້ ມີຄລິບໃຫ້ເບິ່ງນະ. ເພາະວ່າແຖວບ້ານຂອງບ່າວຫຼັງກໍຢູ່ໃກ້ກັບໝູ່ບ້ານຢູ່ຈອມດອຍເນາະ. ທາງອຸດົມໄຊນະ ແຂວງອຸດົມໄຊ ເມືອງຮຸນເນາະ. ມີພາບທຳມະຊາດແບບນີ້ເບິ່ງຫຼາຍເດີ. ເອົາ ມື່ນ ລົງມາຮອດກາງທາງລົດລະ ພັກຜ່ອນເຊົາເມື່ອຍເນາະ. ໂອ້ ມີໜໍ່ຫຼາຍແທ້. ອັນນີ້ເອີ້ນໜໍ່ຫຍັງນີ້ນະ? ບໍ່ຊ່າງເວົ້າເນາະ. ພາສາກະມຸວ່າຈັ່ງໃດໜໍ່ນີ້? ຜັງສຸກ. ສຽງຫຍັງ? ໂອ້ ຄົນໄປໄຮ່ໄປສວນມາ. ເບິ່ງ ຂໍເບິ່ງເດີ. ໂອ້ ໜໍ່ ໜໍ່ຫຼາຍເນາະ. ເອົາຕົວໜ້ອຍຕົ້ມ. ນີ້ກໍໄປໄຮ່ໄປສວນມາເນາະ. ເປຫຍັງມານີ້? ເປທົ່ງ ເປທົ່ງເປໄຮ່ ເກັບເຄື່ອງເກັບຂອງເນາະ. ເກັບເຄື່ອງ ນ້ຳກິນ ອຸປະກອນ ໄປໄຮ່ໄປສວນເພິ່ນ. ໄກບໍ່ໄຮ່ເຈົ້າຍ່າງມາທາງນີ້ນະ? ໄກອະ. ຍ່າງໄປທຸກມື້ເນາະ. ແຖວເທິງຫັ້ນເນາະ. ນີ້ກໍເປັນພາບວິຖີຊີວິດຊາວບ້ານເນາະ ຕຽມຈະເກັບເຄື່ອງເກັບຂອງກັບເຮືອນ ຍາມແລງແລ້ວເນາະ 5 ໂມງແລງແລ້ວຕອນນີ້ນະ. ນັ່ງພັກຜ່ອນເຊົາເມື່ອຍໜ້ອຍໜຶ່ງ ເພິ່ນກໍຈະຍ່າງກັບເນາະ. ເປັນວິຖີຊີວິດຂອງຊາວບ້ານເພິ່ນທຸກເຊົ້າທຸກແລງ. ໄປເອົາລົດບາດນີ້ນະ ຈອດລົດໄວ້ພຸ້ນ ບ່າວຫຼັງຍ່າງປີນຂຶ້ນຕາຝັ່ງແບບນັ້ນໄປນະ ບໍ່ຮູ້ວ່າບ່ອນນັ້ນມີທາງ. ເບິ່ງຊົງເສື້ອເປື້ອນໝົດ ເຄື່ອງເປື້ອນໝົດເນາະ. ລຸຍບວກລຸຍຕົມລົ້ມ ພະລາດລົ້ມເນາະ ບໍ່ແມ່ນຂີ່ລົດລົ້ມ. ຂີ່ລົດນີ້ເກັ່ງຢູ່ ບັດຍ່າງສະພັດບັດລົ້ມບາດນັ້ນ ມື່ນເນາະ. ຍັງແຄ້ນແຕ່ວ່າໃສ່ໝວກກັນນັອກ ບ່ອນນີ້ທັບພື້ນດິນນະ ອັນຕະລາຍເນາະ. ຍ່າງໄປເນາະ ແຕ່ລະມື້ຊາວບ້ານກໍຍ່າງໄປໄຮ່ໄປສວນທຸກມື້ນະ. ເສັ້ນທາງ ໂອ້ ດິນແດງມື່ນເນາະ ຝົນຕົກນີ້ມື່ນຂະໜາດແຫຼະ. ຕາມບ້ານກໍຢູ່ນີ້ ບ້ານຢູ່ນີ້ ໄຮ່ຕາມພູຕາມຜາເນາະ ດຳລົງຊີວິດຢູ່ຕາມພູຕາມຜາປ່າດົງແບບນີ້. ຍ່າງມາໄກເນາະ ເອົາລົດຈັກມາຈອດຖ້າຢູ່ນີ້ເນາະ. ບັນຍາກາດດີຂະໜາດເນາະ ເປັນບັນຍາກາດຍາມແລງ ຕາເວັນໃກ້ຈະເລິບໜ່ວຍພູແລ້ວຕອນນີ້ນະ. ຖ້າວ່າເປັນຄົນໃນເມືອງເນາະ ຕອນເຊົ້າກໍຈະກຽມເຄື່ອງກຽມຂອງ ເປ້ຖົງເປ້ເອກະສານ ໄປຫ້ອງການ ໄປເຮັດວຽກເນາະ ຢູ່ຕຶກຢູ່ຄອນໂດ. ຖ້າວ່າທຽບກັບຄົນຢູ່ເຂດນອກເມືອງ ເພິ່ນກໍຈະຕຽມເຄື່ອງຕຽມຂອງ ເປ້ເຄື່ອງໄປໄຮ່ໄປສວນເນາະ. ຍາມແລງກໍເລີກໄຮ່ເລີກສວນກໍຍ່າງກັບແບບນີ້. ຖ້າວ່າຢູ່ໃນເມືອງ ເລີກວຽກເລີກງານຕອນ 6 ໂມງແລງນີ້ກໍຈະວຸ່ນວາຍເນາະ ລົດຕິດໄຟແດງ. ໂອ້ ຄົນກໍຟ້າວໄປຟ້າວມາ ມີການແຂ່ງຂັນກັນສູງເນາະ ຫາຢູ່ຫາກິນກໍດີຄົນລະຢ່າງເນາະ. ໃຜທີ່ມັກຄວາມສະຫງົບສຸກກໍມາທາງດອຍເນາະ ແຕ່ວ່າເສັ້ນທາງອາດຈະລຳບາກລະດູຝົນເນາະ. ແຕ່ວ່າອາຫານການກິນກະດີຄົນລະຢ່າງເນາະ. ອາຫານຢູ່ດອຍ ຄົນໃນເມືອງກະບໍ່ຄ່ອຍໄດ້ກິນ, ອາຫານໃນເມືອງ ຄົນຢູ່ດອຍກະບໍ່ຄ່ອຍໄດ້ກິນເນາະ, ແຕກຕ່າງກັນ. ອາຫານກະຈະແຊບຄົນລະຢ່າງເນາະ, ໃນເມືອງກະຈະແຊບແບບໜຶ່ງ, ຢູ່ດອຍກະຈະແຊບແບບໜຶ່ງເນາະ. ແຕ່ວ່າອາຫານແຊບແທ້ໆ ພື້ນບ້ານແທ້ໆ ກະອາຫານທາງດອຍເດີເນາະ ແຊບນະ. ໂອ້ ງາມເນາະ ໝູ່ບ້ານນີ້. ມັດສິ້ນດີໆເດີ ຈັກໜ່ອຍສິ້ນຫຼຸດ. ເພິ່ນໄປອາບນ້ຳຢູ່ໄກເນາະ ໂອ້ ຍ່າງໄປໄກ ອາບນ້ຳແລ້ວກະຫາບນ້ຳມາ. ປ້າ ໄມ້ຄານກົງ ເບິ່ງຄືວ່າງ່າຍເດ້ ຫາບນ້ຳນີ້. ຄັນໃຜບໍ່ເປັນນີ້ເຊີນລອງເບິ່ງນະ. ບ່າວຫຼັງເຄີຍເຮັດເທື່ອໜຶ່ງ ກ່ອນທີ່ນ້ຳຈະມາຮອດເຮືອນນີ້ໂລໝົດ ເຫຼືອແຕ່ໜ້ອຍດຽວ. ເຮົາຕ້ອງແອວອ່ອນເນາະ. ຜູ້ຍິງເຂົາເຈົ້າຫາບນ້ຳນີ້ ເຂົາເຈົ້າມີວິທີຍ່າງ ຄ່ອຍຍ່າງເຮັດແບບແອວອ່ອນຫັ້ນນະ. ຜູ້ຊາຍແອວແຂງບາດນີ້ ຫາບບໍ່ເປັນເນາະ ນ້ຳໂລໝົດນະ. ໂອ້ ເບິ່ງຄືງ່າຍເດ້. ຢູ່ໃນເມືອງນີ້ແຮ່ງບໍ່ໄດ້ເຫັນນະ ໂດຍສະເພາະແມ່ນຢູ່ກຸງເທບເນາະ ບໍ່ມີ 100% ແນ່ນອນເນາະ ແບບນີ້ນະ. ວິທີບ້ານໆແບບນີ້ນະ ຢູ່ຊີວິດແບບລຽບງ່າຍເນາະ ມີຄວາມສຸກຕາມທຳມະຊາດເຮົາ. ໂອ້ ໄກແທ້ໄກວ່າເພິ່ນຍ່າງມານະ. ຕ້ອງແຂງແຮງພ້ອມເນາະ. ນີ້ມາຮອດເຮືອນແລ້ວບາດນີ້ ນີ້ເຮືອນຄົວເພິ່ນເນາະ. ເປັນບັນຍາກາດຍາມແລງ ເພິ່ນກໍຈະໜຶ້ງເຂົ້າຄົວກິນ ເຮັດວຽກຮົ້ວວຽກເຮືອນເນາະ ຕາມທຳມະຊາດ ມີຄວາມສຸກແບບໜຶ່ງເນາະ. ຢູ່ປ່າຢູ່ດອຍ ຫາກິນຕາມທຳມະຊາດ ບໍ່ມີຕະຫຼາດ ບໍ່ມີເງິນກໍສາມາດຢູ່ໄດ້ເນາະ ຫາຢູ່ຫາກິນຕາມທຳມະຊາດ. ໂອ້ ບ່າວຫຼັງກໍມັກໄດ້ຢູ່ແບບນີ້ນະ. ແຕ່ວ່າເສຍດາຍທາງຂຶ້ນບ້ານນີ້ບໍ່ດີເນາະ. ຖ້າວ່າເສັ້ນທາງດີນີ້ ໂອ້ ຢູ່ນີ້ຄັກເດ້ ຢູ່ນີ້ນະ ວິວງາມເນາະ. ຕໍ່ໄປເພິ່ນກໍໜ້າຈະແປງທາງຕື່ມເນາະ. ອັນນີ້ກໍແມ່ນໝູ່ບ້ານກາງປ່າກາງດອຍເນາະ ກໍເຄີຍມາແລ້ວ. ອໍ ບັນຍາກາດຕອນແລງຕ່າງກັນ. ຄລິບກ່ອນບ່າວຫຼັງມາຣີວິວຕອນສວຍ ບັນຍາກາດເປັນແນວໜຶ່ງ ມາຕອນແລງເປັນແນວໜຶ່ງເນາະ. ເບິ່ງສຽງຈັກກະຈັ່ນຮ້ອງ ໂອ້ ຄັກ ມັກບັນຍາກາດຍາມແລງເນາະ. ກວ້າງໆໆ ບ້ານນີ້ນະ. ເອົ້າ ອາບນ້ຳແລ້ວແລ້ວເນາະ. ໄປທຸກມື້ບໍ່ອາບນ້ຳນີ້? ໂດຍ. ມີແຕ່ບ່ອນດຽວວ່າອາບນ້ຳນະ? ມີແຕ່ບ່ອນດຽວເນາະ. ເພິ່ນຍ່າງໄປບາດນີ້. ແມ່ນນ້ອງສາວອັນເມື່ອກີ້ເນາະ ຈື່ແລ້ວ. ເມື່ອກີ້ບໍ່ຈື່ລາວ ດຽວນີ້ຈື່ລາວລະ. ເຮືອນລາວຢູ່ນັ້ນ ເຮືອນລາວນີ້. ໂອ້ ບັນຍາກາດເຮືອນລາວນີ້ຄັກເລີຍ ເຮືອນນ້ອງສາວນີ້. ພາບວິຖີຊີວິດເນາະ. ຈັບສິ້ນດີໆເດີ ຢ່າໃຫ້ສິ້ນຫຼຸດເດີ. ໂອ້ ຟ້າມືດ ຄືແຕ່ຝົນຈະຕົກເດີນີ້. ຝົນຕົກນີ້ກັບເຮືອນບໍ່ໄດ້ເດ້ ຂຶ້ນດອຍບໍ່ໄດ້ເນາະ. ເບິ່ງເຮືອນນ້ອງສາວເພິ່ນ ເປັນແບບດັ້ງເດີມເນາະ. ໂອ້ ບ່າວຫຼັງກໍມັກເດ້ເຮືອນແບບນີ້ນະ ມັກຢູ່ກາງປ່າກາງດອຍເນາະ. ບ່າວຫຼັງນີ້ຊິເປັນຄົນດອຍລະບໍ່ນີ້? ມັກທຳມະຊາດ ມັກຕັ້ງແຕ່ນ້ອຍພຸ້ນນະ. ບໍ່ມັກການແຂ່ງຂັນແບບຢູ່ໃນເມືອງນະ. ບ່າວຫຼັງມັກສະຫງົບສຸກນະ ຢູ່ຊີວິດແບບພໍພຽງກໍພໍແລ້ວນະ ສ່ຳນີ້ນະ. ນີ້ເພິ່ນກໍມາເຮືອນແລ້ວບັດນີ້. ນ້ອງສາວວ່ານີ້ນະ? ໂດຍ. ນ້ອງສາວແປວ່າແຮມເນາະ. ປັດເມີປີລະ? ຮະ? ປັດເມີ ຈັກປີ? ຈັກປີລະ? ເວົ້າກະມຸກໍໄດ້. ເອົາ ໄປລັກລີລະ. ມັນໜ້າອາຍເນາະ. ໄປໃສມາ? ໂຢເຣ ໂຢເຣ ແປວ່າໄປໄຮ່ເນາະ. ໄກບໍ່ໄຮ່ນີ້? ຊະ ເລ ເລ ແປວ່າໝໍ້ເນາະ. ຂໍເບິ່ງໜ້ອຍໜຶ່ງໄດ້ບໍ່? ໄດ້ຫຍັງມານີ້? ແມ່ເຖົ້າແປງ ເປຫຍັງມານີ້? ເມີລອງເກ ເຮັດອ່ະ ເມີ ອົມເອືອກເນາະ. ໂອເຄ ເອົາ ຂອບລະເຢືອມ ຂອບລະເຢືອມ ແປວ່າຂອບໃຈເນາະ. ອັນນີ້ເວລາ 5 ໂມງແລງ ຊາວບ້ານລຸກມາແຕ່ໄຮ່ແຕ່ສວນເນາະ. ເພິ່ນເປຟືນມານຳ ປ້າ ຟືນບັກຫຼາຍໆ ໜັກເດ້. ເຮົາຍ່າງໄກແບບນີ້ ຍ່າງໄປໄກເນາະ. ທາງດ້ານນີ້ກໍແມ່ນເລົ້າເຂົ້າ. ໂອ້ ບໍ່ນີ້ໝາກພ້າແລ້ວບໍ່ນີ້ນະ ເປັນໜ່ວຍພູໜ່ວຍຜາເນາະ. ເພາະວ່າຊາວບ້ານນີ້ ບ້ານຢູ່ນີ້ຈະຕິດກັບໜ່ວຍພູໜ່ວຍຜາເນາະ ຢູ່ປ່າດົງ. ເບິ່ງ ຕອນນີ້ເອື້ອຍເພິ່ນກຳລັງຄົວກິນ. ເຮັດຫຍັງກິນອັນນີ້ນະ? ແຕງເມີເພີ ມົກບໍ່? ແຕງກຸບ. ອັນນີ້ແມ່ນປາ ແມ່ນໂຕຈີນນາຍ ແລ້ວກໍປານີ້. ໂອ້ ໄດ້ປາຫຼາຍເນາະ. ມີປາຄໍ່ ປາກັ້ງ ເພິ່ນເອົາຢູ່ນາເນາະ. ໄປຊ້ອນເອົາຢູ່ນາ. ໂອ້ ຢູ່ບ້ານນີ້ອຸດົມສົມບູນຫຼາຍເນາະ. ມີປານ້ອຍປາໃຫຍ່ ອີໜຽວອີຄວກ ມີກຸ້ງເນາະ. ອັນນີ້ເດີ ຢູ່ບ້ານນີ້ກໍອຸດົມສົມບູນເນາະ ເລື່ອງອາຫານການກິນ. ຢູ່ດອຍນີ້ບໍ່ຄືໃນເມືອງເນາະ. ຄົນຢູ່ໃນເມືອງ ຖ້າວ່າບໍ່ມີເງິນນີ້ ຈະບໍ່ໄດ້ກິນເຂົ້າເດ້ ຄັນບໍ່ໄປຫາເງິນຢູ່ໃນເມືອງນະ. ມີເງິນກໍໄປຊື້ຂອງກິນຢູ່ຕະຫຼາດເນາະ. ແຕ່ວ່າຢູ່ດອຍບັດນີ້ ຢູ່ດອຍເຖິງວ່າມີເງິນ ຖ້າວ່າບໍ່ໄປຊອກກິນກໍບໍ່ໄດ້ກິນໄດ໋ບັດນີ້. ຕ້ອງໄດ້ໄປຊອກຫາຢູ່ຫາກິນທຸກມື້ເນາະ ຢູ່ປ່າຢູ່ດອຍ ຊອກເກັບຜັກຫັກໜໍ່ ຫາປູຫາປາເນາະ. ໂອ້ ອາຫານຢູ່ດອຍນີ້ແຊບກວ່າອາຫານໃນເມືອງເດີນະ ປະເພດປາ ປະເພດສັດນີ້ນະ ໂດຍສະເພາະແມ່ນປາເນາະ. ປານ້ຳຫ້ວຍຢູ່ດອຍນີ້ ບໍ່ຄືປາທີ່ລ້ຽງຢູ່ໜອງປາເດ້. ປາທີ່ເຂົາເຈົ້າລ້ຽງຢູ່ໜອງປາ ມັນຈະກິນຫົວອາຫານ ມັນຈະບໍ່ແຊບເນາະ ເນື້ອມັນຈະຄາວໜ້ອຍໜຶ່ງ. ແຕ່ວ່າປາຢູ່ດອຍນີ້ບໍ່ໄດ້ຄາວເດ້ ເວລາຄົວກິນນະຈະແຊບເນາະ. ເນື້ອຊີ້ນມັນຈະຕ່າງກັນເດ້ ອາຫານດອຍກັບອາຫານໃນເມືອງນະ ປະມານນີ້ເນາະ. ສຸດຍອດຄວາມງາມ ໝູ່ບ້ານຈອມດອຍ ງາມຫຼາຍເນາະ. ໃຜທີ່ວ່າໄດ້ມາຮອດມາເຖິງບ້ານນີ້ ຄຸ້ມຄ່າແນ່ນອນເນາະ. ໃຜທີ່ຢາກຈະມາສຳຜັດບັນຍາກາດທຳມະຊາດ ເບິ່ງວິວງາມໆ ໝູ່ບ້ານກາງປ່າ ກາງດົງ ກາງດອຍ ມາໄດ້ເນາະ. ອັນນີ້ແມ່ນບ້ານແຈ້ງ ເມືອງຮຸນ ແຂວງອຸດົມໄຊ ພາກເໜືອປະເທດລາວເນາະ. ຜູ້ຄົນທີ່ວ່າມາດຳລົງຊີວິດຢູ່ນີ້ກໍແມ່ນ ສ່ວນຫຼາຍຈະແມ່ນຊົນເຜົ່າກຶມຸເນາະ. ມາບ້ານນີ້ກໍມີໄຟຟ້າແລ້ວເດີເນາະ. ມີໄຟຟ້າໃຊ້ສະດວກສະບາຍ ແຕ່ວ່າເສັ້ນທາງທີ່ຈະລົງມາບ້ານນີ້ອາດຈະລຳບາກເນາະ. ຍາມຝົນກໍມາບໍ່ໄດ້ເນາະ ແຕ່ວ່າຍາມແດດແບບນີ້ກໍມາໄດ້ ທາງຈະໄປທາງນີ້ເນາະ. ແຕ່ວ່າມີຊ່ວງບ່ອນທີ່ບໍ່ດີມີແຕ່ໜ້ອຍດຽວເນາະ. ສະເພາະແຕ່ທາງຢູ່ທາງໃຫຍ່ລົງມາບ້ານນີ້ ເປັນທາງທີ່ບໍ່ດີດອຍຊັນນະ. ເຫຼືອຈາກນັ້ນກໍໄປໄດ້ເນາະ. ເບິ່ງ ຢູ່ຕາມພູຜາປ່າດົງແບບນີ້ ລາຍລ້ອມດ້ວຍພູເຂົາປ່າດົງເນາະ. ສະບາຍເລີະບໍ່ ກະແນະນີ້? ສະບາຍເລີະ ແປວ່າສະບາຍດີເນາະ. ເຮືອນຫຼັງນີ້ກໍມາຕັ້ງຢູ່ຈອມດອຍ ຕິດກັບປ່າດົງແບບນີ້. ໄປນີ້ກໍເປັນໄຮ່ເປັນສວນເປັນປ່າໄປແລ້ວເນາະ. ປ່າ ທົ່ງນາກຳລັງຂຽວງາມເນາະຊ່ວງນີ້ນະ. ບ່ອນທົ່ງພຽງເຮັດເປັນທົ່ງນາ ຢູ່ຈອມດອຍເຮັດເປັນໄຮ່ເຂົ້າໄຮ່ສາລີ. ສວຍງາມຂະໜາດ. ຟັງສຽງມະແລງແມງໄມ້ ຈັກກະຈັ່ນຮ້ອງເນາະ. ເອົາ ເລີ່ມມືດເລີ່ມແລງແລ້ວ. ປາໂທ້ ຊາວບ້ານເອົາງົວໄປໄວ້ເນາະ ລ້ຽງໄວ້ຕາມກອງເລົ້າເຂົ້າແບບນີ້. ວິຖີຊີວິດຍາມແລງເນາະ. ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກເນາະ. ມີຄວາມສຸກລຽບງ່າຍ ທ່າມກາງທຳມະຊາດເນາະ. ບໍ່ໄດ້ວຸ່ນວາຍຄືສັງຄົມໃນເມືອງ. ຢູ່ໃນເມືອງຈະມີການແຂ່ງຂັນກັນ ໂອ້ ສູງເນາະ. ຟ້າວໄປວຽກໄປການໄປງານນີ້. ແຕ່ວ່າຢູ່ດອຍເພິ່ນກໍໃຊ້ຊີວິດແບບງ່າຍໆເນາະ. ເຮັດໄຮ່ເຮັດສວນ ກໍມີລາຍໄດ້ຈາກການເຮັດໄຮ່ເຮັດສວນ ປູກເຂົ້າປູກສາລີເນາະ ລ້ຽງສັດ. ເອົາ ສະບາຍເລີຍ ຢາມເອີ ຊາວບ້ານໄປວຽກເນາະ. ເປັນພາບບັນຍາກາດຍາມແລງເນາະ. ຟາກນີ້ກໍຈະແມ່ນປ່າດົງເນາະ. ເບິ່ງ ອັນນີ້ຈະເປັນໜ່ວຍຜາຫີນເດ້ ເປັນກ້ອນຫີນ. ເປັນປ່າດົງເນາະ. ຟັງສຽງໂຕຈັກກະຈັ່ນຮ້ອງ. ຕອນນີ້ຕາເວັນກຳລັງລຶບໜ່ວຍພູລະ. ປ້າດໂທ້ ບ່າວຫຼັງກັບບ້ານນີ້ມືດຄ່ຳພຸ້ນລະບັດນີ້ ໄກນະ. ໂອ້ ເຫັນຜູ້ສາວ ຜູ້ສາວງາມເດ້ ຢູ່ເຂດດອຍນີ້ ບ້ານນີ້ນະ. ແຕ່ວ່າເພິ່ນຈະອາຍບໍ່ ຫຼືວ່າບໍ່ຢາກລົມບ່າວຫຼັງບໍ່ນີ້? ໄປມໍ່ນີ້ເຂົາເຈົ້າຈະໜີເລີຍ. ຕອນນີ້ກໍເລີ່ມມືດແລ້ວເນາະ. ປ້າ ຕາເວັນລຶບໜ່ວຍພູ. ຟັງສຽງໂຕຈັກຈັ່ນ ເຫັນບໍ່? ບັນຍາກາດຕອນຄ່ຳນີ້ ຕອນແລງມັນຈະບໍ່ຄືຕອນສວຍເດີນະ. ໃຜທີ່ຄົນໃນເມືອງບໍ່ເຄີຍເດີນທາງຂຶ້ນດອຍນີ້ອາດຈະຢ້ານເນາະ. ຕອນຄ່ຳມັນຈະຕ່າງນະ ບັນຍາກາດນະ. ຟັງສຽງທຳມະຊາດເນາະ. ກ່ອນຈະກັບບ້ານ ກ່ອນຈະຈົບຄລິບກະເກັບພາບບັນຍາກາດໃຫ້ເບິ່ງໜ້ອຍໜຶ່ງກ່ອນ. ຈະມີເຮືອນຫຼັງໜຶ່ງງາມໆຢູ່ນີ້ເນາະ ແລ້ວກໍມີຮ້ານນ້ອຍຂາຍເຄື່ອງຢູ່ນີ້. ບ່າວຫຼັງກໍມາຊາກມືຖື ແລ້ວກໍຊື້ນ້ຳກິນຢູ່ນີ້ເນາະ. ດຽວມື້ໜຶ່ງກໍຊິກັບແລ້ວເນາະ. ເລີ່ມມືດແລ້ວ. ໂອເຄເນາະ ຄລິບນີ້ບ່າວຫຼັງກໍຈະຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເນາະ ພໍ່ແມ່ພີ່ນ້ອງ ເພາະວ່າມືດຄ່ຳແລ້ວ. ຕ້ອງກັບບ້ານ ອອກຈາກບ້ານນີ້ເນາະ ກ່ອນທີ່ຈະມືດຈະຄ່ຳໄປກວ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ວ່າມາເບິ່ງຕັ້ງແຕ່ຕົ້ນຈົນຈົບຄລິບນະ. ມີພີ່ນ້ອງທ່ານໃດທີ່ວ່າເບິ່ງຕັ້ງແຕ່ຕົ້ນຈົນຈົບຄລິບນະ ຄອມເມັນບອກບ່າວຫຼັງແດ່ເດີເນາະ. ໃຜທີ່ເບິ່ງຕັ້ງແຕ່ຕົ້ນຈົນຈົບຄລິບນີ້ ຖືວ່າເປັນສ່ວນໜຶ່ງທີ່ວ່າສະປອນເຊີໃຫຍ່ເນາະ ໃນການສະໜັບສະໜູນນະ. ເອົາໄວ້ເຈີກັນໃໝ່ຄລິບຕໍ່ໄປເດີເນາະ. ຂອບໃຈຫຼາຍໆ ໄວ້ເຈີກັນໃໝ່ຄລິບຕໍ່ໄປ.